ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຄລິບນີ້ກໍເປັນຄລິບທີ່ອາດຈະພາບ່າວເຟືອງໄປເບິ່ງງົວພີ່ນ້ອງເອີຍເນາະ. ກໍຖືວ່າຈະເລີ່ມ ໂອ້ຍ ພີ່ນ້ອງເອີຍ ງານເຝົ້າຕົງເລື່ອງຍາມໃດລະຝົນຕົກຕະຫຼອດນີ້. ແນວໃດກໍຢ່າເນາະ ຕາມທີ່ວ່າໝໍເພິ່ນຫາເນາະ. ນີ້ພີ່ນ້ອງເອີຍ ເງິນຈຳນວນ 7 ລ້ານນີ້ຈະເອົາໄປສະກົວໃນການທີ່ວ່າຊື້ງົວເນາະ. ມັນດຽວນີ້ມີງົວສອງໂຕພີ່ນ້ອງເອີຍ ໂຕໜຶ່ງອັນ 4 ລ້ານ 5 ໂຕໜຶ່ງ 2 ລ້ານ. ຊິພາບ່າວເຟືອງລະ ຫຼາຍຄົນເນາະພີ່ນ້ອງ ເພິ່ນວ່າເປັນຫ່ວງວ່າທຳບຸນເປັນຫຍັງຕ້ອງຂ້າສັດເນາະ. ອັນນີ້ນີ້ບ່າວບຸນນຳຂໍຕອບຢູ່ນີ້ເລີຍ ກໍຄື ອັນນີ້ຕາມບ່າວເຟືອງເນາະ. ເພາະວ່າບ່າວເຟືອງເພິ່ນເປັນໝໍຢາເນາະ ໝໍຢາ ແລ້ວເພິ່ນກະຢາກບູຊາໝໍອີ່ຫຍັງຕ່າງ ເພາະວ່າຮີດຂອງເຜົ່າບ່າວບຸນນຳນະພີ່ນ້ອງ ຈະເປັນວ່າເລື່ອງຜີເນາະ. ອັນນີ້ວ່າເລື່ອງສິ່ງລຶກລັບພີ່ນ້ອງເອີຍເນາະ ກະຕ້ອງໄດ້ຕາມນັ້ນພີ່ນ້ອງເນາະ. ແຕ່ວ່າການທີ່ວ່າເອົາງົວຫັ້ນມາທຳອາຫານນັ້ນ ກໍແມ່ນເຮົາກໍຈະໄດ້ແຈກບຸນ ເອົາພະມາເດ້ພີ່ນ້ອງເອີຍ ກະຢາດນ້ຳເຮັດອີ່ຫຍັງຕ່າງ ເຮັດບຸນຫາພ້ອມພີ່ນ້ອງເອີຍເນາະ. ບໍ່ແມ່ນເຮົາຊິເອົາມາເຮັດແບບລ້າໆນະພີ່ນ້ອງເອີຍ. ແລ້ວກໍນີ້ເນາະ ຄັນໄດຂອງສາວລີນີ້ກໍຈະປ່ຽນມາໄວ້ຝັ່ງນີ້ພີ່ນ້ອງເອີຍ. ອັນນີ້ແທ້ບໍ່ເປັນຫຍັງເນາະ ໄວ້ຫັ້ນຈຸດເດີມນີ້ ນີ້ ບ່າວບຸນນຳມາຍ້າຍອອກ ຍ້າຍເຂົ້າມື້ວານນີ້ ກໍໂອເຄຢູ່ເນາະ. ຈະໃຫ້ທາງນາຍຊ່າງເທປູນອອກນີ້ຕື່ມ ແລ້ວກໍຍ້າຍຄັນໄດມາຝັ່ງນີ້ ປ່ຽນຄົນລະຂ້າງ ເປັນເຮືອນໃໝ່ ເປັນບ້ານໃໝ່ ສູດໃໝ່ບາດນີ້. ໄປ ບ່າວເຟືອງນີ້ຄືໄປນອນເທິງລະ. ໄປ ບາດນີ້ ສາວຕິກແທ້ ບໍ່ມີບັນຫາຫຍັງພີ່ນ້ອງເອີຍ ສາວຕິກເນາະ ໂອເຄ. ອ້າວ ອັນນັ້ນເປົ່າແມ່ນຫຍັງ ພໍຄິງມາຫວາ. ດີໃຈ. ໂອ້ ນ້ຳຮົ່ວນີ້ ມັກຈະບອກນາຍຊ່າງກ່ອນ. ດີໃຈທີ່ດິນຕອນນີ້ມີພະຍາງູເຜືອກພີ່ນ້ອງເອີຍເນາະ. ເອີຍ ເບິ່ງມັນແມ່ນຫຍັງ ໝໍຢາຫາກິນ ຈ້າງກໍບໍ່ໄດ້ກິນ. ຢ່າຍິງແມ່ ບໍ່ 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 ທຸກຢ່າງຈົ່ງໄວ້. ໂອ້ ໄປເບິ່ງອັນງົວ ຈັກລະລາປືນຈັກເຫັນ ເອີຍ ບໍ່ຕ້ອງຈັບ ມັນບໍ່ຖືກ ບໍ່ຖືກແນວ. ຄືນ້ອງນີ້ວ່າປ່ອຍວາງເລີຍເດ້. ເອີ ສ້າງປ່ອງດອກແດກ. ໂອ້ ຕັ້ງລະ ໄດ້ຊື້ເບີໜຶ່ງ ຊື້ອັນປ່ອງວິດີໂອກັບອັນນັ້ນ ອໍ ປ່ອງນ້ຳຕົ້ມ ເຮົາຍາມມັນຊິຂຶ້ນມື້ອື່ນກ່ອນນະພີ່ນ້ອງເອີຍ. ຍົກໄປປາພີ້ລະ. ມື້ຄືນນີ້ມີຮອຍລິ້ນພີ່ນ້ອງເອີຍ ລິ້ນມາຢຽບເນາະ ມື້ຄືນນີ້ຕອນອັນຫົວແລງເຮົາເອົານັ້ນນະພີ່ນ້ອງເອີຍ ຫົວແລງເຮົາຫຍັງເກາະ ເຮົາກ່ອນຊິແບບປູນມັນແຫ້ງແລ້ວ ເຮົາຊິມາເຮັດແບບອັນຫຍັງກະເພິ່ນນັ້ນ ມາອະນາໄມນະ ໃຫ້ມັນງາມຫັ້ນນະ. ແຕ່ແລ້ວໆ ພີ່ນ້ອງເອີຍ ມີຮອຍລິ້ນ ບໍ່ຮູ້ວ່າທາງຝັ່ງໄທເຂົາເອີ້ນຮອຍອີ່ຫຍັງເນາະ ຮອຍລິ້ນນະພີ່ນ້ອງເອີຍ ຮອຍລິ້ນແບບໂຕລິ້ນໂຕເປັນເກັດຫັ້ນນະ ມາຢຽບພີ່ນ້ອງເອີຍ ເພາະວ່າມີຮອຍ ແລ້ວກໍມີຫາງລາກມາພີ່ນ້ອງເອີຍ ໜ້າຈະແມ່ນເພິ່ນມາກິນປວກຫຍັງຕ່າງເຫຼົ່ານີ້ນີ້ແຫຼະ. ໂອ້ ງາມແລ້ວ. ໂອ້ ອັນນີ້ພາກັນເຮັດໂຄະນີ້ ມື້ຄືນມີຮອຍລິ້ນເດ້ພີ່ນ້ອງເອີຍ ພາກັນມາອະນາໄມນະມື້ຄືນນີ້. ໂອເຄລະບາດນີ້ ໂອ້ ງາມລະເນາະ ຈະໄດ້ເອົານ້ຳເອົາຫຍັງມາລ້າງດີໆກ່ອນ ເອົານ້ຳອົບນ້ຳຫອມມາລ້າງນີ້. ໂອ້ ຍັງມາໃຫ້ຕື່ມໜ້ອຍໜຶ່ງກ່ອນເນາະ. ອ້າຍເຟືອງ ມາຫຍັບນີ້ຄ່ອຍຕື່ມໜ້ອຍໜຶ່ງນະ ຫຍັບອີກຕື່ມໜ້ອຍໜຶ່ງ ເພາະອັນນີ້ເປັນບ່ອນເອົາໄວ້ ເຮົາເອົາໄວ້ບູຊາອີ່ຫຍັງແດ່ ມັນບໍ່ເຄິ່ງກາງຫຍັງ. ສຸດຍອດ ງາມລະ ເອີ ໄດ້ລະ. ເອົາໝໍ້ຢາມາຍ້າຍ ເຈົ້າຫຍັບມາຈຳນວນໜຶ່ງ ຢູ່ໃນຫັ້ນນະ ໂຕໃນຫັ້ນນະ ອັນ ບໍ່ ເຈົ້າຢູ່ເບື້ອງນັ້ນພຸ້ນ ໂອ້ ຢ່າຢຽບແມ່ ອວຍແທ້ວ່າ ໂອ້ ຕັ້ງບໍ່ປະໂຫຍດປະໂຫຍດແທ້ ໂອ້ ໝູ່ລາວເຮັດມັນສະອາດແຕ່ໄປຢຽບ ອັນນັ້ນ ຍັງບໍ່ໄດ້ ຫຍັບມາຕຸ້ມໜ້ອຍໜຶ່ງ ຫຍັບອອກນອກນະ ເບິ່ງ ຫຍັບມາຂ້າງຫຼັງເຮຍ ເອີ ເພາະວ່າຫຍັງ ອັນນີ້ນະ ເຮົາເຮັດບ່ອນອັນວາງອັນນັ້ນເດ້ ເອີ ເບິ່ງ ມັນສະເໝີກັນເດ້ ເບິ່ງ ເບິ່ງທາງນັ້ນມັນ ນ້ຳສົ້ມກັບອັນນັ້ນ ກັບອັນນັ້ນຈະເອົາອັນໜຶ່ງມາ ເບິ່ງ ພໍດີບໍ່? ຈະລ້າງໝົດເດ້ອັນນີ້ ໂອ້ ໄດ້ລ້າງ ເຮົາໄປຕີນ້ຳຫອມເດີ ເອົານ້ຳຫອມ ເອົານ້ຳຫັ້ນໃສ່ ແລ້ວກໍເອົານ້ຳຫອມອັນແປ້ງໃສ່ ແບບປະສົມກັນ ເຮົາເອົາມາລ້າງລົງບາດນີ້ ລ້າງອັນນັ້ນ ອັນນີ້ກໍລ້າງໝົດ ບໍ່ ເຮົາກໍມາຢຽບໃດ ຄືເຈົ້າມື້ກີ້ນະ ບໍ່ຕ້ອງມາຢຽບແມ່ ເຮົາຕ້ອງ ສິ່ງສັກສິດ ເຮົາກໍຕ້ອງໃຫ້ມັນສັກສິດ ໂອ້ ເຮົາບໍ່ນັບຖືມັນ ຜູ້ໃດຊິນັບຖືນຳເຮົາ? ໂອ້ ຍັງຕື່ມນີ້ໜ້ອຍໜຶ່ງເນາະ ນີ້ໜ້ອຍໜຶ່ງ ບໍ່ ກະຊິພໍດີແລ້ວບໍ່ນີ້? ພໍດີແລ້ວ ເຄື່ອງຫັ້ນ ທຽນ ເຮົາຕ້ອງເບິ່ງມັນ ຕອນນີ້ເຮົາກໍເອົາປ່ອງວິດີໂອກັບນ້ຳສົ້ມປາ ປາ ແລ້ວກໍທູບທຽນໄວ້ແນວນີ້ ທູບມັນ ໂອ້ ເບິ່ງ ທູບເອົາອັນກັບອັນໂຕ ກັບໝາກພ້າວນະ ເຮົາທຸຍໆໆອອກແລ້ວມັນ ຕີນມັນອັນນັ້ນເດ້ອ້າຍ ຕີນມັນຍັງອັນນັ້ນໜ້ອຍໜຶ່ງ ເຮົາຍັງເຂົ້າມານີ້ໜ້ອຍໜຶ່ງ ໂອ້ ຕີນມັນນະ ມາແປງຕຸ້ມກ່ອນ. ເອີ ພີ່ນ້ອງເອີຍເນາະ ແລະ ລືມພາກັນແປງແລ້ວລະ ອັນທີ່ວ່າມື້ຄືນນີ້ ອັນໂຕລິ້ນນີ້ ຝັ່ງໄທເຮົາເອີ້ນວ່າຈັ່ງໃດ? ລິ້ນຫວາ? ລິ້ນ ໂອ້ ປ້າ ເບິ່ງອັນ ເງິນນີ້ 7 ລ້ານ 37 ມັນເລກລິ້ນເດ້ເນາະ ລິ້ນເລີຍ ເອີ ມື້ຄືນນີ້ຝັນວ່າຊີ້ເດີ ແລ້ວເງິນກໍ 7 ລ້ານເອົາໄປໄວ້ໃຫ້ນ້ອງມາກິນເນາະ ມື້ຄືນນີ້ຝັນວ່າຂຶ້ນພູສູງແທ້ ສູງວ່າຂີ່ລົດອັນນີ້ແຫຼະ ຄືວ່າຂີ່ລົດນີ້ແຫຼະ ຂຶ້ນພູນີ້ແມ່ນເຂົາອັນເທຊີມັງນະ ຂຶ້ນ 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 ຂຶ້ນພູຢູ່ ວ່າແມ່ນພູຫຼວງຫັ້ນ ຢູ່ອັນ ບ່ອນພໍ່ແຕ່ກີ້ເຄີຍໄປເຮັດອັນສວນໝາກອັນນັ້ນ ໂອ້ ອັນນີ້ລະວັງໄດ໋ ອັນຕະລາຍໄດ໋ແນວນີ້ນະ ຖິ້ມເລີຍ ໂອ້ໂທ້ ອັນນັ້ນນະ ແລ້ວບັດນີ້ຂຶ້ນ ຂຶ້ນ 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 ແລ້ວບັດນີ້ ໄປຮອດເທິງພຸ້ນລະວ່າ ມີອັນເທີຢູ່ນາ ອັນຊ່ອງທີ່ໃຫຍ່ທີ່ສຸດຢູ່ໃນອັນປະເທດລາວຫັ້ນນະ ເອົາອັນຫົວ 37 ຫັ້ນເນາະ ຫາຫຼານກິນ ຫົວ 37 ນະ ຫົວນະ 37 ນະ 37 ແບບເປັນອັນໂສມທີ່ອັນຫາຍາກທີ່ສຸດ ໂລລະ 30 ກວ່າລ້ານເດ້ ແມ່ນຫວາ? ເອີ ຫົວ 37 ນະ ຫາກິນຫົວໜຶ່ງຫົວປັກໃຫຍ່ໆ ໄປເທິງພຸ້ນນະ ແລ້ວຈຸຂີ້ເຟືອຈຸແມກ ແລ້ວເປັນບ້ານເປັນເຮືອນ ເຂົາເຮັດເຮືອນບັກໃຫຍ່ໆບັກງາມ ຈະແມ່ນຄວັນຂຶ້ນໄປອັນເຊີນເທວະດາລົງມາບໍ່ຈັກແຫຼະ ແລ້ວມື້ຄືນນີ້ລິ້ນ ເອີ ເມື່ອວານນີ້ ມື້ຄືນນີ້ລິ້ນຊະວ່າມາຢຽບເນາະ ເອີ ແມ່ນແທ້ໆເດ້ເນາະ ມື້ຄືນນີ້ນະ ແລ້ວມີຮອຍລາກແດ່ ລິ້ນແທ້ໆເດ້ ແລ້ວມື້ນີ້ 37 ໂອ້ ເບິ່ງ ພາກັນສ່ຽງເລກເດີ ມື້ນີ້ວັນ ມື້ນີ້ ໂອ້ ເລກອອກ ແນ່ 37 ພີ່ນ້ອງເອີຍ ໂອ້ ເບິ່ງ ຄັນຖືກເລກຫົກໂຕແລ້ວຊິເຮັດຊານໃຫ້ເພິ່ນອ້ອມມຸງເລີຍ ມື້ແລງນີ້ ເຂົາມາຮ່ວມຕື່ມບໍ່? ຮະ? ເອົານາງທໍລະນີເຂົ້າຮ່ວມຕື່ມ ເອີ ແມ່ນໆ ເອົາຮູບປັ້ນນາງທໍລະນີເຂົ້າອີກອົງໜຶ່ງ ປ້າ ເບິ່ງ ມັນເລກນີ້ມັນກ່ຽວຂ້ອງກັນເດ້ຫວາ ລິ້ນເຂົ້າມາ ແລ້ວໄດ້ກິນຫົວ 37 ແລ້ວກໍເງິນນີ້ກໍແບບວ່າ ພີ່ນ້ອງເອີຍ ບໍ່ແມ່ນຫຍັງ ບໍ່ມີບ່ອນຈັບ ແລ້ວໄປໄວ້ຫໍກໍ 7 ລ້ານ ກ່ຽວຂ້ອງກັນຂະໜາດເລີຍ ຂໍໃຫ້ປັງໆກັນ ແຕ່ວ່າມື້ລົງຄລິບກໍອາດຈະຊ້າແລ້ວພີ່ນ້ອງເອີຍ ມື້ລົງຄລິບນີ້ຊ້າກະ ແຕ່ໃຫ້ຮູ້ວ່າມື້ນີ້ກໍຄືວ່າມື້ເລກອອກພີ່ນ້ອງເອີຍ ປາໂທ້ແທ້ເດີ ເບິ່ງ ໄປຂໍພອນນຳເພິ່ນກ່ອນ ຂໍພອນນຳເພິ່ນກ່ອນເດີເນາະ ເນາະ ກ່ຽວຂ້ອງກັນຫຼາຍຢ່າງແບບນີ້ແທ້. ເງິນນີ້ເຂົາຂຽນວ່າຮັກ ນີ້ 37 ຢູ່ນີ້ກໍມີນະ. ເປີດອອກມາມີ 37 ເລີຍພີ່ນ້ອງເອີຍ. ໂອ້ 1037. ໂອ້ ສາທຸເດີ ມື້ນີ້ໄດ້ແປງສານເຈົ້າແລ້ວ ກໍຂໍໃຫ້ເຈົ້າທີ່ເຈົ້າທານເບິ່ງແຍງບ້ານເບິ່ງແຍງເມືອງເດີ. ເພາະວ່າມື້ຄືນນີ້ກໍໄດ້ຝັນເຫັນເລກເຫັນເບີ ແລ້ວກໍຖ້າວ່າແມ່ນແທ້ກໍຂໍໃຫ້ໂຜດຂໍໃຫ້ທານເດ້ ແລ້ວກໍຊິໄດ້ ຖ້າວ່າຖືກເລກຫົກໂຕມື້ແລງນີ້ ຂ້ານ້ອຍຈະໄດ້ເອົານາງທໍລະນີອົງໜຶ່ງມາໄວ້ຢູ່ທີ່ນີ້ເນາະ. ຫຼືວ່າ ໂອ້ ຢາກໄດ້ເດ້ເນາະ ພີ່ນ້ອງ. ແຕ່ວ່າເພິ່ນເຂົ້າຄວາມຝັນບ່າວບຸນນຳບອກມື້ຄືນນີ້ແຫຼະ. ພີ່ນ້ອງເອີຍ ຖືວ່າຈະກຽມເດີນທາງໄປ ອ້າຍເຟືອງເຮົານະ ໄປເບິ່ງງົວເນາະ. ແລ້ວມື້ຊວນນີ້ພໍ່ເຖົ້າຊິເອົາອັນຈັກມາ ແລ້ວມາຂັນເອົາອັນຟືນນີ້ກຽມໄວ້ ມີຕົ້ນນັ້ນຫັ້ນ ຕົ້ນໜຶ່ງຫັ້ນ ສອງຕົ້ນຫັ້ນເນາະ ແລ້ວກໍຕົ້ນນັ້ນຫັ້ນເນາະ. ໂອເຄ ໄດ້ລະສ່ຳນີ້ເນາະ. ໄປ ບາດນີ້ ເອົາອັນນັ້ນໄປ ເອົາກິນເຮືອນບັກໜ້ອຍບໍ່ ຢ້ານ ແນ່ ນາຍຊ່າງເຮົານີ້ ເຮົາກຽມເຄື່ອງ ເຮົາຂົນຂຶ້ນໄປໄວ້ເຮືອນຄຳນ້ອຍບໍ່ຫື? ເພາະວ່າທຸກຢ່າງເຮົາຈະໄດ້ກວດເບິດເດ້ ກວດເບິດ. ອັນນີ້ກໍຈະເອົານ້ຳມາລ້າງອອກໝົດ ແລ້ວກໍຊິເອົາດອກໄມ້ຂຶ້ນມາປະດັບປະດາ ປະຢູ່ເຮືອນຄຳນ້ອຍເນາະ. ເຊືອກມັນຍັງແກະໝົດເດີ ແກະໝົດ ອະນາໄມໃຫ້ມັນໝົດ ໃຫ້ມັນງາມ ເພາະວ່າມັນມີແຂກມີຄົນມາເດ້. ໂອ້ຍ ຊິຊອກລົດຟອດມາທຸຍອັນທາງເຂົ້າ ອັນໂຕຂີ້ດິນອອກກ່ອນ. ຖືວ່າແນວນັ້ນພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.